ຈ້າງຄົນປັບທີ່ນາພີ່ນ້ອງເອີຍ ມື້ນີ້ຮະ. ນາມັນບໍ່ພຽງ. ກວ້າງກະປະມານ 50 ແມັດ 50 ແມັດຄູນ 50 ແມັດນີ້ແຫຼະ 50 ແມັດມົນທົນພີ່ນ້ອງ. ປີນີ້ຄືຊິພຽງຄັກຢູ່ດອກບາດນີ້. ເອີວ່າ ລືມບອກໄປວ່າ ຢູ່ຫວ່າງຫັ້ນໃຫ້ເຂົາຕຳອີກເນາະ. ລືມບອກວ່າມັນຄົດພີ່ນ້ອງ ຮ່ອງມັນຄົດຫວ່າງຫັ້ນ. ມັນເຮັດເລາະຢາຍຄັກຄືຫຍັງນີ້. ໂອ້ຍ ດິນຍັງຊຸ່ມໆຢູ່. ລືມບອກ ລືມບອກຫວ່າງຫັ້ນນະວ່າ ຮ່ອງມັນຄົດ ແລ້ວຈັ່ງບອກ. ຫວ່າງນີ້ແຫຼະ ຮ່ອງມັນຄົດແລ້ວມັນທັ່ງມາ ຈຶ່ງໃຫ້ເຂົາເກາະ ເຂົາເກາະອອກ ໃຫ້ມັນຊື່ໄປເລີຍ. ນ້ຳທັ່ງກວ່ານີ້ ມັນເປັນໜອງຢູ່ຫວ່າງນີ້ ຫຼຸບ. ນະ ຢູ່ຫວ່າງນີ້ນະ ຢຸດກ່ອນ ຢູ່ຫວ່າງນີ້ນະ ຮ່ອງມັນຄົດລະງອກມາ ຢາກໃຫ້ປາດແຈັດໄປຫາ ປາດແຈັດໄປໃຫ້ມັນ ໃຫ້ນ້ຳມັນຖ່າຍໄຫຼພຸ້ນເລີຍນະ. ມັນທັ່ງນີ້ເປັນໜອງ ຄືນ້ຳນະ ມັນທັ່ງມານີ້ນະ ມັນເປັນໜອງແຖວນີ້ ວ່າຢາກໃຫ້ປາດແຈັດແຫຼະ ໃຫ້ມັນໄຫຼລົງພຸ້ນເລີຍນະ. ຢາກໃຫ້ມັນລວ ບໍ່ຢາກໃຫ້ມັນຕ່ຳຕົວນັ້ນແຫຼະ ມັນທັ່ງມາພີ້ນະ ບໍ່ຢາກໃຫ້ມັນຕ່ຳ ມັນເຈີຍໄປນັ້ນກໍໄດ້. ເອີ ຢາກໃຫ້ມັນເຈີຍໄປນັ້ນນະ ເຈີຍເອົາກໍໄດ້. ໂດນຫັ້ນນະ ເອີ ມັນມາຕ່ຳນີ້ແຫຼະ ມັນກະບຸນນີ້ແຫຼະ ມັນມາທັ່ງເຂົ້າ ທີນີ້ເປັນໜອງປືດໄປເລີຍ ບໍ່ຫຼາຍນະ. ເອີ ຕາມເຈີຍເອົາວ່າງ. ເອີ ເອີ ແນ່ເບິ່ງມັນຊິພຽງຫຼືຊິບໍ່ພຽງ. ມາທາງນີ້ ແນເບິ່ງແຈນັ້ນກ່ອນ. ໄປຢືນເລັງເບິ່ງແຈນັ້ນກ່ອນ ມັນພຽງແລ້ວບໍ່? ໜ້າກໍມີແຕ່ດິນແຮ່ໄດ໋ ນະ ກ້ອນດິນແຮ່ທັງໝົດ. ໂອ້ຍ ເບິ່ງນີ້ ກ້ອນດິນແຮ່ ດິນແຮ່ແດງ. ບໍ່ເປັນຫຍັງດອກ ເຮົາໄຖມັນກະຫຼາຍປີມັນກະຈົມລົງພື້ນພຸ້ນລະພີ່ນ້ອງ. ດິນແຮ່ເນາະ ແນວມັນໜັກ. ແຖວນີ້ກໍຢາກໂນນແລ້ວເດ້ ນ້ຳຊັດເອົາດິນຊາຍຢູ່ເທິງນີ້ລົງມາ. ໂອ້ ດອນນີ້ກະຊິບໍ່ຖົມໃຫ້ບໍ່ນີ້ ເປັນໜອງເລິງ. ນັ່ງເບິ່ງກ່ອນ. ໂອ້ ຢາກຕ່ຳທາງເທິງພີ່ນ້ອງ ຕ່ຳຂານັ້ນແນ່ນອນນີ້. ທາງນີ້ນີ້ຢາກສູງ ທາງນີ້ຢາກສູງ. ຢາກຕ່ຳທາງນະ ແຈນະ. ມັນຖູລົງອີກ ບາດນີ້ຊິເສັດເລີຍ ມັນຊິຕ່ຳຄືເກົ່າ ແຈນັ້ນນະ. ນ້ຳເຮັດນີ້ນະ ຮ່ອງອັນນີ້ ບັດນ້ຳມາແລ້ວມັນບໍ່ງ່າຍນ້ອງເອີຍ. ເຮັດນາໃສ່ຮ່ອງ. ເຈົ້າຂອງລົດເພິ່ນເມືອແລ້ວ ເຫຼືອແຕ່ໂຊເຟີ. ເຫຼືອແຕ່ໂຊເຟີລົດ. ໂອ້ ຕ້ອງໄປນັ່ງເບິ່ງດອກ ມັນຕ່ຳກ່ອນ. ໄຮ່ບັກໃຫຍ່ພີ່ນ້ອງເອີຍ ປະມານ 50 ແມັດ ຄູນ 50 ແມັດນີ້ແຫຼະ ຍັງບໍ່ທັນໄດ້ແທກເບິ່ງໃດ ກະເອົາ ກະປະມານເບິ່ງພີ່ນ້ອງ. ໂອ້ ບັດມາຮອດແລ້ວບັດ ຄືວ່າຢາກສູງພີ່ນ້ອງ ມາຮອດແຈນີ້ແລ້ວພັດຫັກ. ໂອ້ຍ ຈັກວ່າມັນໄດ້ແລ້ວກໍບໍ່ຈັກ ມາແຈນີ້ພັດສູງ ຢາກຕ່ຳແຈນັ້ນ ຈັກເບິ່ງແນວໃດດີບາດນີ້ ເບິ່ງບໍ່ເປັນແຫຼະ. ໂອ້ຍ ພໍກ່ອນມື້ນີ້ ຄ່ຳແລ້ວ ຈັກໜ້ອຍເພິ່ນກໍຢ່າແລ້ວນີ້.